ຄມທາງ ຂໍປູກຝັງນຳ ນ້ອງຜູ້ງາມຄຳ ຊາຍອ້າຍໝາຍຮວມ. ກາງເວັນແຂ່ງຂັນສີພາຍ ຊາວໜຸ່ມຍິງຊາຍສີພາຍທົ່ວໜ້າ ເສັດສິ້ນວຽກໄຮ່ການນາ ເສັດສິ້ນວຽກໄຮ່ການນາ ມາລົງນາວາແຂ່ງຂັນອອກແຮງ ເຍີກເຍີກເຂົ້າໄປສູ່ຈຸດໝາຍທຸງໄຊສີແດງ ສີພາຍພວກເຮົາກ້າເກັ່ງ ຮີບຟ້າວເລັ່ງເຈົ້າເຖິງຫຼັກໄຊ ຮີບຟ້າວເລັ່ງເຈົ້າເຖິງຫຼັກໄຊ ເຮເຮຮາ ສະໜຸກແທ້ນາອອກພັນສາປີນີ້ ເຂົ້ານາປີນີ້ກໍງາມ ເຂົ້ານາປີນີ້ກໍງາມ ແຂ່ງຂັນສີພາຍກໍເກັ່ງ ແຂ່ງຂັນສີພາຍກໍເກັ່ງ ອອກແຮງພ້ອມກັນເຈົ້າເລັ່ງ ສູ່ຫຼັກໄຊສີພາຍເຮົາເອີຍ. ມາເບິ່ງບໍ່ເຫັນແລ້ວພີ່ນ້ອງ ຄັນຖ້າວ່າມາແຄມໆຝັ່ງນີ້ເນາະ ຄືຈະບໍ່ເຫັນແລ້ວ. ສະນັ້ນຢາກໃຫ້ຫຍັບອອກ 20 ຫຼື 25 ແມັດເນາະ. ເອົາ ຂະນະນີ້ເຮືອຊ່ວງນ້ຳຊົງຜ່ານມາແລ້ວເນາະ. ເອົາ ນ້ຳຊົງນີ້ກໍຖືວ່ານາຍບ້ານຊື່ທ່ານທອງໄຊ ວົງວິໄລ. ເຮືອຊ່ວງລຳນີ້ສ້າງປີ 2014 ດ້ວຍໄມ້ແຄນ ອາຍຸການ 3 ປີ. ນາຍຊ່າງຄືທ່ານຄອນ ມາຈາກແຂວງສະຫວັນນະເຂດ. ຊື່ນາງເຮືອນາງຄຳປິວເນາະ ບັນຈຸສີພາຍ 53 ສີພາຍ. ນາຍຫົວຊື່ທ່ານໝັ້ນ ນາຍທ້າຍຊື່ທ່ານອົກ. ຜ່ານມາເຮືອລຳນີ້ບໍ່ເຄີຍເປັນແຊ້ມ ແລະ ລອງແຊ້ມຈັກເທື່ອ. ໄຟລ່າສຸດປີກາຍນີ້ ເຮືອຊ່ວງລຳນີ້ໄດ້ທີ 5 ໃນຈຳນວນ 11 ລຳ. ງວຍນ້ອຍໆຜ່ານຂຶ້ນມາແລ້ວ. ນາຍບ້ານເພິ່ນຊື່ທ່ານຄຳຫຼ້າ ແສງດວງພະຈັນ. ເຮືອຊ່ວງລຳນີ້ສ້າງປີ 2014 ດ້ວຍໄມ້ແຄນ ອາຍຸການ 3 ປີ. ນາຍຊ່າງຊື່ທ່ານຄອນ ມາຈາກແຂວງຄຳມ່ວນ. ຊື່ນາງເຮືອນາງຂຸນທອງ ບັນຈຸສີພາຍ 50 ສີພາຍ. ນາຍຫົວຊື່ທ່ານແຫຼ້ ນາຍທ້າຍຊື່ທ່ານຕົງເນາະ. ຖືວ່າຜ່ານມານີ້ເຄີຍເປັນລອງແຊ້ມໜຶ່ງຄັ້ງ. ໄຟລ່າສຸດນີ້ໄດ້ອັນດັບທີ 4 ໃນຈຳນວນ 11 ລຳເນາະ ໃນປີກາຍ. ລຳທີ 3 ນີ້ກະແມ່ນມາຈາກພີ່ນ້ອງບ້ານແສງລາຍເນາະ. ເອົາ ມາແລ້ວພີ່ນ້ອງ ພີ່ນ້ອງບ້ານແສງລາຍທີ່ກຳລັງກາຍໜ້າທ່ານຜູ້ມີກຽດໄປນີ້ເນາະ. ນາຍບ້ານເພິ່ນຊື່ທ່ານແກ້ວອຸດອນ ແສງອາພອນ. ເຮືອຊ່ວງລຳນີ້ສ້າງປີ 2015 ອາຍຸການໄດ້ 2 ປີ ດ້ວຍໄມ້ແຄນເນາະ. ນາຍຊ່າງຊື່ທ່ານຄອນ ມາຈາກແຂວງຄຳມ່ວນ ແລະ ຊື່ນາງເຮືອເພິ່ນບອກວ່າຊື່ນາງຄຳວ່າຊັ້ນເນາະ. ບັນຈຸສີພາຍ 50 ສີພາຍ. ນາຍຫົວຊື່ທ້າວເລ້ ນາຍທ້າຍຊື່ທ້າວຄຳພັດເນາະ. ຜ່ານມາເຄີຍລອງແຊ້ມໜຶ່ງຄັ້ງ ຖືວ່າໄຟລ່າສຸດປີກາຍນີ້ໄດ້ລອງແຊ້ມອັນດັບທີ 2 ໃນຈຳນວນ 11 ລຳທີ່ເຂົ້າແຂ່ງ. ຕໍ່ໄປຈະແມ່ນເຮືອຊ່ວງລຳທີ 4. ເອົາ ກຳລັງຂຶ້ນມານີ້ແມ່ນເຮືອຊ່ວງພີ່ນ້ອງບ້ານສີສະຫວ່າງເນາະ. ນາຍບ້ານເພິ່ນຊື່ທ່ານກອງແກ້ວ ເຂັມດີ. ເຮືອຊ່ວງລຳນີ້ສ້າງປີ 2013 ອາຍຸການໄດ້ 4 ປີ ດ້ວຍໄມ້ແຄນ. ນາຍຊ່າງຊື່ທ້າວນໍ ມາຈາກແຂວງຄຳມ່ວນ. ຊື່ນາງເຮືອນາງເພັດ ຜາຄູນ ບັນຈຸສີພາຍ 55 ສີພາຍ. ນາຍຫົວຊື່ທ່ານເພັດ ນາຍທ້າຍຊື່ທ່ານຈັນ. ຜ່ານມານີ້ບໍ່ເຄີຍເປັນແຊ້ມ ແລະ ລອງແຊ້ມຈັກເທື່ອເນາະ. ໄຟລ່າສຸດນີ້ໄດ້ອັນດັບທີ 9 ໃນຈຳນວນ 11 ລຳ. ເອົາ ຕົບມືຊົມເຊີຍເພິ່ນແດ່ພີ່ນ້ອງ. ໂອ້ຍ ອັນດັບທີ 5 ມາເບິ່ງພີ່ນ້ອງ ບ້ານນາສະຫວ່າງ ມາແລ້ວບໍ່? ເອົາ ໂຄສົກກໍບໍ່ເຫັນເນາະ ມັນມາດັບ. ຕໍ່ໄປຈະແມ່ນເຮືອຊ່ວງລຳທີ 5 ຜ່ານມາແລ້ວເນາະ ບ້ານນາສະຫວ່າງ. ນາຍບ້ານເພິ່ນຊື່ນາງຈັນມະນີ ສິລະປະກິດ. ເຮືອຊ່ວງລຳນີ້ສ້າງປີ 2014 ອາຍຸການ 3 ປີ ດ້ວຍໄມ້ແຄນ. ນາຍຊ່າງຊື່ທ້າວປັນຍາ ມາຈາກປະເທດໄທ. ຊື່ນາງເຮືອວ່ານາງແກ້ວນາຄະລາດ ບັນຈຸສີພາຍ 55 ສີພາຍ ນາຍຫົວຊື່ທ້າວຄຳອ້າຍ ນາຍທ້າຍຊື່ທ້າວເຂນ ຜ່ານມາບໍ່ເຄີຍເປັນແຊ້ມ ຂອງແຊ້ມຈັກເທື່ອ. ໄຟລ່າສຸດໄດ້ອັນດັບທີ 7 ໃນຈຳນວນ 11 ລຳທີ່ເຂົ້າແຂ່ງຂັນເນາະ. ເຮືອຊ່ວງລຳທີ 6 ທີ່ຈະໄດ້ຜ່ານສາຍໂຊກຊະຕາບັນດາແຂກຜູ້ມີກຽດມານີ້ ຄືເຮືອຊ່ວງບ້ານສີສະອາດຊົມພູເນາະ. ສະເພາະນາຍບ້ານຊື່ທ່ານ ຈັນເພັງ ໄຊຈັນທາ. ເຮືອຊ່ວງລຳນີ້ສ້າງປີ 2013 ໂດຍໄມ້ແຄນ ອາຍຸການ 4 ປີ. ນາຍຊ່າງຊື່ທ້າວໜໍ ມາຈາກແຂວງຄຳມ່ວນ. ຊື່ນາງເຮືອວ່ານາງບົວຂາວດາວສະເດັດເພັດຊົມພູ. ບັນຈຸສີພາຍ 53 ສີພາຍ ນາຍຫົວຊື່ທ້າວບຸນທັນ ນາຍທ້າຍຊື່ທ້າວຄຳຫຼ້າ. ຖືວ່າຜ່ານມາບໍ່ເຄີຍເປັນແຊ້ມ ແລະ ຂອງແຊ້ມຈັກເທື່ອ. ໄຟລ່າສຸດນີ້ໄດ້ອັນດັບທີ 9 ໃນຈຳນວນ 11 ລຳ. ຕໍ່ໄປຈະແມ່ນເຮືອຊ່ວງລຳທີ 7. ເຮືອຊ່ວງລຳທີ 7 ນີ້ໄດ້ແກ່ບ້ານຫ້ວຍໄຊຄຳ ໂອ້ ບ້ານຫ້ວຍໄຊຄຳນີ້ມາແລ້ວບໍ່ພີ່ນ້ອງ? ເພາະວ່າ ໂອ້ຍ ມາແລ້ວ. ຫ້ວຍໄຊຄຳນີ້ ນາຍບ້ານເພິ່ນຊື່ອາຈານທອງຄູນ ສຸກສະຫວັນ. ເຮືອຊ່ວງລຳນີ້ສ້າງປີ 2014 ອາຍຸການໄດ້ 3 ປີ ດ້ວຍໄມ້ແຄນ. ນາຍຊ່າງຄືສະຫາຍຈັນສະຫວ່າງ ເປັນຜູ້ສ້າງ ມາຈາກບ້ານແສງລາຍ ເມືອງປາກລາຍ. ຊື່ນາງເຮືອວ່ານາງເກດແກ້ວກັນລະຍາມະຫາເທວີ. ຕົບມືຕົບເຕໄວ້ເດີພີ່ນ້ອງ. ບັນຈຸສີພາຍ 53 ສີພາຍ ນາຍຫົວຊື່ທ່ານເປຣມ ນາຍທ້າຍຊື່ທ່ານວົງ. ຜ່ານມາບໍ່ເຄີຍເປັນແຊ້ມ ແລະ ລອງແຊ້ມຈັກເທື່ອ. ໄຟລ່າສຸດນີ້ໄດ້ອັນດັບທີ 7 ໃນຈຳນວນ 11 ລຳທີ່ເຂົ້າແຂ່ງຂັນ. ຕໍ່ໄປຈະແມ່ນເຮືອຊ່ວງລຳທີ 8. ເຮືອຊ່ວງລຳທີ 8 ນີ້ຈະແມ່ນພີ່ນ້ອງບ້ານໄຊຍະມົງຄຸນ. ມາແລ້ວບໍ່? ໂອ້ໂຫ ເຮືອຊ່ວງລຳທີ 8 ນີ້ຈະແມ່ນພີ່ນ້ອງບ້ານໄຊຍະມົງຄຸນຂອງເຮົາ. ໂອ້ ມາແລ້ວເນາະ. ນາຍບ້ານຊື່ທ່ານສົມບັດ ບຸນປະເສີດ. ເຮືອຊ່ວງລຳນີ້ສ້າງປີ 2012 ອາຍຸການໄດ້ 5 ປີ ໂດຍແມ່ນໄມ້ແຄນ. ນາຍຊ່າງຊື່ທ້າວປັນຍາ ມາຈາກປະເທດໄທ. ຊື່ນາງເຮືອແມ່ນຫົງຄຳແມ່ຍ່າ. ບັນຈຸສີພາຍ 55 ທ່ານເນາະ. ນາຍຫົວຊື່ທ່ານລ້ານ ນາຍທ້າຍຊື່ທ່ານເລັງ. ຖືວ່າໄຟລ່າສຸດນີ້ໄດ້ອັນດັບທີ 3 ເນາະ. ປີກາຍປີ 2015 ນີ້ອັນດັບທີ 3 ໃນຈຳນວນ 11 ລຳ. ໂອ້ ມື້ນີ້ເພິ່ນມາໂຊບັ້ງໄຟອີກເນາະ. ເອົາ ໂຕໃຜໂຕມັນເດີ ບັ້ງໄຟໝໍ້ພຸ້ນນະ. ເອົາ ຕົບມືຕົບເຕໄປເດີພີ່ນ້ອງ. ໂອ້ ເອົາ ອັນນີ້ໄຊຍະມົງຄຸນເນາະ ເປັນຫຍັງບໍ່ແນ່. ເອົາ ມາເບິ່ງ ແມ່ນພີ່ນ້ອງບ້ານນາສັກເນາະ. ນາສັກນີ້ນາຍບ້ານເພິ່ນຊື່ທ່ານຄຳພັນ ກັນທະວົງ. ເຮືອຊ່ວງລຳນີ້ສ້າງປີ 2014 ອາຍຸການໄດ້ 3 ປີ ໂດຍແມ່ນໄມ້ແຄນ. ນາຍຊ່າງຄືທ່ານສະຫວັດ ມາຈາກນະຄອນຫຼວງພະບາງ ແລະ ເມືອງມໍລະດົກໂລກເນາະ. ເອົາ ໃນນັ້ນຖືວ່າຊື່ນາງເຮືອແມ່ນເຈົ້າແມ່ນາງແອນ. ເຈົ້າແມ່ນາງແອນເພິ່ນມາບອກຫວ່າງໜຶ່ງນີ້ ພີ່ນ້ອງ ຜ່ານມາແມ່ນແກ້ວສັກທອງ ແຕ່ເພິ່ນມາບອກມາປ່ຽນໃຫ້ແດ່ ຊື່ເຈົ້າແມ່ນາງແອນວ່າຊັ້ນ. ໂອ້ ບັນຈຸສີພາຍ 53 ສີພາຍ ນາຍຫົວທ່ານຊ້າງ ນາຍທ້າຍທ່ານໝັ້ນ. ຜ່ານມານີ້ໄຟລ່າສຸດປີ 2015 ນີ້ໄດ້ອັນດັບທີ 9 ໃນຈຳນວນ 11 ລຳ. ຕໍ່ໄປຈະແມ່ນເຮືອຊ່ວງລຳສຸດທ້າຍ ລຳທີ 10 ສະເພາະປີນີ້ເນາະ. ເຮືອຊ່ວງເພດຊາຍເຮົາມີ 10 ລຳ 10 ລຳນີ້ມາແລ້ວ ບ້ານແກ້ງສາວ ນາຍບ້ານເພິ່ນຊື່ທ່ານສະໝຽນ ຂຽນທອງ ສ້າງປີ 2010 ອາຍຸການໄດ້ 7 ປີເນາະ ດ້ວຍໄມ້ແຄນ. ນາຍຊ່າງຊື່ທ່ານຫຼໍ ມາຈາກແຂວງຄຳມ່ວນ. ຊື່ນາງເຮືອວ່ານາງໂພຄຳ. ບັນຈຸສີພາຍ 53 ສີພາຍ ນາຍຫົວຊື່ທ່ານດົງ ນາຍທ້າຍຊື່ທ່ານເຮືອນເນາະ. ຜ່ານມານີ້ເຄີຍຄອງແຊ້ມສີ່ຄັ້ງພີ່ນ້ອງ. ໂອ້ ຜ່ານມາເຄີຍຄອງແຊ້ມສີ່ຄັ້ງ ລອງແຊ້ມບໍ່ມີ. ໄຟລ່າສຸດປີ 2015 ນີ້ໄດ້ອັນດັບທີ 5 ໃນຈຳນວນ 11 ລຳເນາະ. ເອົາ ສະນັ້ນການລາຍງານຜົນການເອົາເຮືອຂຶ້ນມາໂຊພາຍຕໍ່ໜ້າບັນດາແຂກມາຮອດນີ້ກໍຖືວ່າໝົດ 10 ລຳແລ້ວເນາະ. ນັ່ງຄັກໆ ກອງເຊຍເນາະ ນຳສົ່ງວຽງຈັນ ສີສະຫວ່າງ ປາກລາຍ. ເອົາ ສູສີກັນມາແລ້ວ. ທັງສອງລຳຍັງສູສີກັນບໍ່ຢູ່. ມາເບິ່ງ ມາເບິ່ງນ້ຳຊົງວຽງຈັນ ສີສະຫວ່າງປາກລາຍ. ເອົາ ຖືວ່າສີສະຫວ່າງເຮົານີ້ຄາດວ່າຈະແມ່ນໃສ່ເສື້ອສີແດງເນາະ ຢູ່ຝັ່ງປາກລາຍ. ນ້ຳຊົງເຮົານີ້ຈະແມ່ນສີຫຍັງເນາະ ເບິ່ງອອກຄືດຳໆ ຫຼືວ່າຂຽວໆນີ້ເນາະ. ເອົາ ວຽງຈັນ ນ້ຳຊົງ ປາກລາຍ ສີສະຫວ່າງ. ເອົາ ຂະນະນີ້ມາເຖິງພວງທີສອງກັນແລ້ວ ພວງທີສອງແລ້ວ ປາກລາຍ ສີສະຫວ່າງເນາະ. ເອົາ ມາເບິ່ງພີ່ນ້ອງເຮົາ ຢ່າຟ້າວຂະຈັບຂະເຫຍິບເນາະ ຢູ່ດີໆກ່ອນ ມັນຮັບໂຄສົກເນາະ ຢ່າສູ່ໄປຢ່າສູ່ມາເນາະ. ເອົາ ມາເບິ່ງວຽງຈັນ ວຽງຈັນ ນ້ຳຊົງ ປາກົດວ່າຂະຫຍັບຂຶ້ນມາໜ້ອຍໜຶ່ງແລ້ວເນາະ ແຕ່ບໍ່ແນ່ນອນເນາະ. ສີສະຫວ່າງຈີ່ຂຶ້ນມາ ສີສະຫວ່າງຈີ່ຂຶ້ນມາ ນ້ຳຊົງ ນ້ຳຊົງຝັ່ງວຽງຈັນ ຖືວ່າຂະຫຍັບລື່ນມາແລ້ວເນາະ ຈັກໜີໄປໜ້ອຍໜຶ່ງ ປະມານສີ່ຫ້າຄົນນີ້ເນາະ. ນ້ຳຊົງໜີ ໜີ ໜີ ນ້ຳຊົງໜີໄປແລ້ວ ເກືອບຂາດທ້າຍ. ໂອ້ຍ ນ້ຳຊົງ ນ້ຳຊົງໜີ ໜີ ໜີ ເອົາ ເກືອບມາແລ້ວ ເກືອບຂາດທ້າຍແລ້ວ. ເອົາ ສີສະຫວ່າງຍັງເກາະຕິດຂຶ້ນມາ ສີສະຫວ່າງບຽດຂຶ້ນມາ ສີສະຫວ່າງບຽດຂຶ້ນມາທັນຫຼືບໍ່? ສີສະຫວ່າງບຽດຂຶ້ນມາ ສີສະຫວ່າງ ສີສະຫວ່າງນຳຂຶ້ນມາທັນຫຼືບໍ່? ສີສະຫວ່າງນຳຂຶ້ນມາທັນຫຼືບໍ່? ບໍ່ທັນພີ່ນ້ອງ ໂອ້ຍ ບໍ່ທັນ. ທີມເຈົ້າພາບເຮົານີ້ຄາດວ່າຢູ່ຝັ່ງປາກລາຍໃສ່ເສື້ອສີຂຽວເນາະ ເຮົາເບິ່ງນີ້ຈະແມ່ນສີຂຽວດັ່ງເຫັນເນາະ ແລະ ສະເພາະນາສັກເຮົາຢູ່ຝັ່ງວຽງຈັນ. ເອົາ ມາເບິ່ງອັນໃດຈະເກີດຂຶ້ນ ມາເບິ່ງຫົວນ້ອຍໆນີ້ ປີກາຍນີ້ຖືວ່າໄດ້ອັນດັບທີສີ່ໃນຈຳນວນ 11 ລຳເນາະ. ຖືວ່ານາສັກນີ້ອັນດັບທີເກົ້າ ມືທ່ານເບິ່ງນັ້ນຈະແມ່ນຝັ່ງວຽງຈັນເນາະ ກໍຈະແມ່ນນາສັກຫົວນ້ອຍໆເຮົາ ຈະແມ່ນຝັ່ງຂວາ ຝັ່ງປາກລາຍນີ້ເນາະ. ເອົາ ມາເບິ່ງພີ່ນ້ອງ ນັ່ງດີໆເນາະ ມາເບິ່ງຕິດຕາມຊົມເຊຍທັງສອງທີມ ທັງສອງລຳເຮົາແດ່ເນາະ. ໂອ້ຍ ຍັງສູສີກັນມາຢູ່ພີ່ນ້ອງ ຈະເຂົ້າຜ່ານມາແລ້ວຢູ່ໃນພວງທີສອງ ຍັງສູສີກັນມາຢູ່ ຍັງສູສີກັນມາຢູ່. ອັນໃດຈະເກີດຂຶ້ນພີ່ນ້ອງ ມາເບິ່ງ ຊ້າງຊົນຊ້າງພີ່ນ້ອງ ເສືອສອງໂຕຈະຢູ່ຖ້ຳດຽວກັນບໍ່ໄດ້. ເອົາ ມາເບິ່ງ ເສືອໃດຈະໄປ ເສືອໃດຈະຢູ່ພີ່ນ້ອງ. ເອົາ ມາເບິ່ງ ມາເບິ່ງພີ່ນ້ອງ ວຽງຈັນນາສັກ ປາກລາຍ ຫ້ວຍໄຫຼນ້ອຍ. ເອົາ ມາເບິ່ງພີ່ນ້ອງ ຕິດຕາມເບິ່ງຄັກໆ. ໂອ້ຍ ນາສັກວຽງຈັນ ນາສັກວຽງຈັນ ຫ້ວຍໄຫຼນ້ອຍ ປາກລາຍ. ເອົາ ປາກົດວ່ານາສັກຂະຫຍັບຂຶ້ນໜ້ອຍໜຶ່ງແລ້ວ ນາສັກຂະຫຍັບຂຶ້ນມາແລ້ວ ຫ້ວຍໄຫຼນ້ອຍເກາະຕິດຂຶ້ນມາ ຫ້ວຍໄຫຼນ້ອຍ ຫ້ວຍໄຫຼນ້ອຍເກາະຕິດຂຶ້ນມາ ບຽດຂຶ້ນມາທັນຫຼືບໍ່? ນາສັກ ນາສັກວຽງຈັນ ໜີ ໜີ ໜີ. ເອົາ ທັນຫຼືບໍ່? ທັນຫຼືບໍ່? ຫ້ວຍໄຫຼນ້ອຍ ຫ້ວຍໄຫຼນ້ອຍບຽດຂຶ້ນມາ ຫ້ວຍໄຫຼນ້ອຍບຽດຂຶ້ນມາ ທັນຫຼືບໍ່? ຫ້ວຍໄຫຼນ້ອຍ ຫ້ວຍໄຫຼນ້ອຍຈີ່ຂຶ້ນມາ ຫ້ວຍໄຫຼນ້ອຍ ເອົາ ຫ້ວຍໄຫຼນ້ອຍບຽດຂຶ້ນມາ ເອົາ ຈະເຂົ້າເສັ້ນໄຊແລ້ວ ຈະເຂົ້າເສັ້ນໄຊແລ້ວພີ່ນ້ອງ. ເອົາ ຕິດຕາມເບິ່ງ ໃຜເຂົ້າ ໃຜຈະເຂົ້າ ໃຜຈະເຂົ້າ. ອ້າວ ໂອ້ຍ ຄູ່ນີ້ ຄູ່ນີ້ກຳມະການຕັດສິນ. ສະນັ້ນກໍຂໍຜ່ານເນາະ ສະເພາະເຮືອຊ່ວງບ້ານແສງຫຼາຍນັ້ນຊື່ນາງຄຳ ວ່າຊັ້ນ ເພິ່ນມາບອກໃນບ້ານເນາະ. ເອົາ ມາແລ້ວ ເຮືອຊ່ວງອອກມາແລ້ວ ມາຕິດຕາມເບິ່ງ ແສງຫຼາຍ ປາກຫຼາຍ ໃສ່ເສື້ອສີຕອງອ່ອນເນາະ ເສື້ອຂຽວອ່ອນນັ້ນກໍຖືວ່ານາສະຫວ່າງເຮົາຢູ່ຝັ່ງວຽງຈັນ ເຂົາຈະແມ່ນເສື້ອສີແດງ. ຂະນະນີ້ເຂົ້າມາເຖິງພວງທີສອງແລ້ວເນາະ ຄືຈະແມ່ນພວງທີສອງແລ້ວ. ເອົາ ຍັງສູສີກັນມາຢູ່ພີ່ນ້ອງ ຍັງສູສີກັນມາຢູ່. ເອົາ ເພາະວ່າໄລຍະທາງນີ້ບໍ່ແມ່ນນ້ອຍໆ. ມາເບິ່ງແສງຫຼາຍ ປາກຫຼາຍ ນາສະຫວ່າງວຽງຈັນ. ເອົາ ຍັງສູສີກັນມາຢູ່ເນາະ ຈະເຂົ້າພວງທີສາມແລ້ວພີ່ນ້ອງ. ເຮືອທັງສອງລຳຍັງສູສີກັນຢູ່ ຍັງບໍ່ມີຝ່າຍໃດໄດ້ປຽບຫຼືເສຍປຽບ. ມາເບິ່ງແສງຫຼາຍ ປາກຫຼາຍ ນາສະຫວ່າງວຽງຈັນ. ເອົາ ສູສີກັນມາ ສູສີກັນມາພີ່ນ້ອງ. ມາເບິ່ງອັນໃດຈະເກີດຂຶ້ນເນາະ. ແສງຫຼາຍນີ້ກໍຖືວ່າດີກຣີເພິ່ນ ປີກາຍນີ້ເປັນລອງແຊ້ມອັນດັບທີສອງໃນຈຳນວນ 11 ລຳ. ເອົາ ມາເບິ່ງ ມາເບິ່ງເນາະ ນາສະຫວ່າງໃນປີກາຍໄດ້ອັນດັບທີເຈັດ. ໂອ້ຍ ແສງຫຼາຍຫຶດ.